ຊອຍເປັນຢູ່ຫວາ? ຍ່າງຍັງຊອຍ ລະວັງໄປຊອຍເອົາມືເດີ. ຊອຍເມຍນັ້ນແຫຼະ. ຊອຍເບິ່ງດູ ໂຊສະເຕັບການຊອຍເບິ່ງດູ. ອັນອື່ນຄືວ່າຊອຍເກັ່ງແທ້ ອັນຊອຍຊີ້ນນີ້ຄືຊອຍບໍ່ຖະໜັດຫວາ? ຊອຍຫອຍ ຊອຍຫອຍ ທຳມະດາມັນຕ້ອງແມ່ນຫອຍ. ໃນທ່າຊອຍເພິ່ນ ອັນຜູ້ໃສ່ແວ່ນຕານີ້ແມ່ນອັນນະ ອ້າຍເປັດ ເພິ່ນອັນນະ ເປັນສະກິວເລື່ອງຂອງການຫຼິ້ນວາຍ. ວາຍມາແຕ່ໃສ? ວາຍເຮົາ ອັນນະ ຣີວິວໃຫ້ເຮົາເບິ່ງດູ ວາຍມາແຕ່ໃສ? ວາຍໂຕນີ້ ວາຍໂຕນີ້ມາແຕ່ຝຣັ່ງເນາະ. ມາແຕ່ຝຣັ່ງພຸ້ນນະ? ມາຊື້ຢູ່ຮ້ານຫວຽດເນາະ. ອໍ ຊື້ ຫວຽດເອົາມາແຕ່ຝຣັ່ງ. ໂອ້ຍ ຝຣັ່ງເຊີນເຈີນ ລອງໄປເບິ່ງນີ້ນະ. ເອົາຈັກບາດດູດູ ເບິດເລີຍ. ເປັນຈັ່ງໃດລົດຊາດ ຄືວາຍບໍ່? ຝາດເຄັມໜ້ອຍໜຶ່ງ. ເຄັມໜ້ອຍໜຶ່ງແມ່ນບໍ່? ຝາດແລ້ວກໍເຄັມໜ້ອຍໜຶ່ງ. ຕົງໄຂ່ເຄັມຕອນທີ່ວ່າ ເຄັມຕອນອັນນະ ໄປໄຂນະ ເອົານັອດໄປໄຂນະ. ໃນນາມອ້າຍໃຫຍ່ກໍມືສັນວັນດີເນາະ ມືສີວັນຊອນປະກອບ. ໂອ້ຍ ມັນດອງແລ້ວ. ອັນນີ້ເປັນທາງພໍ່ຄົວ ເປັນທາງຜູ້ຫຼິ້ນວາຍ. ເອືອບເອງບໍ່ນີ້? ເອືອບເອງ. ໂອ້ ໄປໄດ້ສູດມາແຕ່ໃສ? ໄປຢືນເບິ່ງເຂົາເຮັດຫຼາຍເທື່ອລະ. ອໍ ລົງມືເຮັດເອງ. ເປັນຈັ່ງໃດວະ ອັນນັ້ນ ຄຳຕຳໜິຕິຊົມຈາກກະແສຕອບຮັບ. ມື້ໜ້າເຂົາຊິໃສ່ເຮົາອີກ ວ່າເລີ່ມບໍ່ຢາກເຮັດປານໃດ. ບໍ່ຢາກເຮັດແລ້ວເນາະ ຄືຄວາມໝາຍວ່າ ອັນນ່າ ຂີ້ຄ້ານແລ້ວ ເອົາງ່າຍໆເນາະ. ເຂົາວ່າແຊບ ແຊບອ້າຍ ແຊບອ້າຍ ວ່າຊັ້ນເດ. ໄດ້ຍິນຂ່າວວ່າອົບໄມ້ເຂົາວ່າ. ບໍ່ ມັນກະ ວ່າ ມັນຫຼາຍວຽກໂພດເນາະ ຜິດພາດທາງເຕັກນິກໜ້ອຍໜຶ່ງ ແຕ່ວ່າລົດຊາດກະແຊບ ໄດ້ຊິມແລ້ວ ໄດ້ກິນແລ້ວ. ແລ້ວມື້ໜ້າເຂົາກໍຊິເຮັດອີກ ແລ້ວເຮົາກໍເລີ່ມບໍ່ແຊບລະ. ເພິ່ນບອກວ່າຕໍ່ໄປຊິບໍ່ເຮັດອີກແລ້ວ ເພາະວ່າເຮັດແຊບຫຼາຍເກີນໄປນັ້ນ ເຂົາເຈົ້າຊິໄດ້ເລຍມືເລຍຕີນ ເຂົາໄດ້ໃສ່ເຮົາດູໂພດ. ຄືຊິແມ່ນອ້າຍ ທີ່ເຄີຍມາເປັນແຟນ